ເປັນພິດເຊາະພິດຊາ ເຄີຍກິນບໍ່ພິດຊາ? ບໍ່ເຄີຍກິນ. ຂາໄກ່ KFC ເຄີຍກິນບໍ່? ບໍ່ເຄີຍຄືກັນ. ຄືເວົ້າແຕ່ແນວແຊບໆແທ້ແມ່ນບໍ່? ແຕ່ຄວາມເປັນຈິງນີ້ໄດ້ກິນແຕ່ປີ້ງປາກັບໂລະຜັກນະ. ມື້ນີ້ກໍໄດ້ເບິ່ງວິຖີຊີວິດຂອງໄທເພິ່ນໃນສ່ວນໜຶ່ງເນາະ ໃນສ່ວນໜຶ່ງຂອງການດຳລົງຊີວິດເດັກນ້ອຍຊົນນະບົດເນາະ. ເຄີຍກິນຢູ່ບໍ່ອາຫານແບບໃນເມືອງນີ້ ເຮີ? ເຄີຍກິນຢູ່ບໍ່? ມີເຄີຍ. ຂາໄກ່ເຄີຍກິນຢູ່ບໍ່? ມີເຄີຍນະ. ມີເຄີຍບໍ່? ໄດ້ກິນແຕ່ແຈ່ວກັບໂລະຜັກ. ໄດ້ກິນແຕ່ແຈ່ວກັບໂລະຜັກ. ແຊບຢູ່ບໍ່ ໂລະຜັກກໍໄດ້? ແຊບ. ແຕ່ວ່າຂາໄກ່ມີເຄີຍກິນ? ມີເຄີຍ. KFC ບໍ່ເຂົາວ່າ? ມີເຄີຍ. ມີເຄີຍ. ພິດຊາກໍມີເຄີຍ. ຍັງມີເຄີຍເຫັນໜ້າພິດຊາ ຈັກມັນເປັນ ມີເຄີຍເຫັນຈັກເທື່ອຊ້ຳ. ເອົ້າ ມື້ນີ້ກໍເລີຍວ່າມາຖາມນ້ອງໆເພິ່ນເນາະ ສອງຄົນ ແຕ່ເພິ່ນກໍອາໄສຢູ່ບ້ານຢູ່ຊ່ອງນີ້ແຫຼະ ແຕ່ວ່າມີເຄີຍກິນ ມີເຄີຍເຂົ້າໄປໃນຕົວເມືອງທີ່ວ່າໃຫຍ່ ແລ້ວກະຈະເລີນວ່າຊັ້ນຊະ. ແມ່ເບິ່ງດູນ້ຳຫາ. ສະບາຍດີ. ສະບາຍດີ. ມື້ນີ້ຊິພາກັນເຮັດເພິ່ນເລີມື້ນີ້? ແກງປາ. ແກງປາກັບປີ້ງປາ. ປີ້ງປາເພິ່ນເລີແນ່ນະ? ປີ້ງປາລົດ. ປີ້ງປາລົດກັບປາຄໍ່. ພາກັນບຸກຄະລຸກເຮັດຂອງກິນຍາມເຊົ້າ ຊິໄດ້ເຮັດຢູ່ເຮັດກິນຕອນເຊົ້າ. ຫຼັງຈາກນັ້ນກໍໄປວຽກໃຜມັນ ພໍ່ແມ່ພີ່ນ້ອງ. ສະຫວັດດີຄັບ ສະບາຍດີອີກເທື່ອໜຶ່ງເນາະ. ກີ້ໜຶ່ງນີ້ກະພວກນ້ອງໆເຂົາກະສະບາຍດີພໍ່ແມ່ພີ່ນ້ອງ FC ຕອນເຊົ້າເນາະ. ຫຼັງຈາກທີ່ມາແຕ່ບ້ານກະລາງແລ້ວ ບ່າວບາງກໍຈະຖ່າຍທອດວິຖີຊີວິດຂອງພວກນ້ອງໆ ໃຫ້ FC ໄດ້ເບິ່ງໄດ້ຊົມນຳກັນເນາະ. ອັນນີ້ກໍຄືເພິ່ນເຮັດຢູ່ເຮັດກິນ. ໃກ້ຊິສຸກແລ້ວບໍ່ປີ້ງປາ? ຢ່າໃຫ້ມັນໄຟໄໝ້ເດີ. ຈັກໜ້ອຍປີ້ງປາລົດ ເພາະວ່າໄຟໄໝ້. ແມ່ນ ມັນມີຫຼາຍອັນ. ຕົວນັ້ນຜັກໂລດ ຕົວນັ້ນ ຜັກໂລດ ຕົວໜຶ່ງຜັກເສີແກງ. ຂະຫຼົນເບິ່ງດູໝໍ້ນະເປັນແນວໃດ ມັນເລີ່ມຊິສຸກແລ້ວບໍ່? ແກງປາ ປາຕິໂທ ປາເພິ່ນເລີແນ່ອັນນີ້ຮະ. ປາຄໍ່ຢ່າງດຽວ. ໂອ້ ປາຄໍ່ຢ່າງດຽວ ເປັນຕາແຊບເນາະ. ເຕັມໝໍ້ອາຍະ ແມ່ ນ້ຳ ສຸກແລ້ວລະເນາະ. ເບິ່ງປາຄໍ່ແຕ່ເຫິງແລ້ວເດ້ ປາຄໍ່. ເອົາຜັກລົງເລີຍ ຜັກລົງເລີຍ. ເມນູມື້ນີ້ແກງປາໃສ່ຜັກນະ. ນ້ອງໆເຂົາກໍຊິໄດ້ເຮັດຢູ່ເຮັດກິນ ພໍ່ແມ່ພີ່ນ້ອງ. ອັນນີ້ຊີ້ນເພິ່ນລະຊັ້ນ ຊີ້ນແຕ້ມ ຊີ້ນ ຊີ້ນອີ່ຫຍັງ. ໂອ້ ສຸກແລ້ວບໍ່ປີ້ງປາ? ສຸກແລ້ວ. ອໍ ແຕ່ມັນຊິໄໝ້ເລີຍ. ປີ້ງປາລົດ. ອາຫານບ້ານເຮົາກະແຖວເຂດຊົນນະບົດກະຈະກິນປູກິນປາ ແກງເຫັດ ແກງເຫັດ ແລ້ວກະໂລະຜັກ ເພາະວ່າອາຫານໃນເມືອງນີ້ຄືຊິບໍ່ຄ່ອຍໄດ້ກິນເລີຍເນາະ ເປັນພິດເຊາະພິດຊາ ເຄີຍກິນບໍ່ພິດຊາ? ບໍ່ເຄີຍກິນ. ຂາໄກ່ KFC ເຄີຍກິນບໍ່? ບໍ່ເຄີຍຄືກັນ. ອ້າຍທິດຄືເວົ້າແຕ່ແນວແຊບໆແທ້ແມ່ນບໍ່? ແຕ່ຄວາມເປັນຈິງນີ້ໄດ້ກິນແຕ່ປີ້ງປາກັບໂລະຜັກເນາະ. ນ້ອງສາວທັງສອງຄົນກໍມີເຄີຍກິນຈັກເທື່ອເດ້ ພໍ່ແມ່ພີ່ນ້ອງ ທັງສາວລອຍ ແລະ ສາວລິເພິ່ນວ່າ. ເອົ້າ ແຕ່ງຢູ່ຄົວກິນ ຜູ້ໜຶ່ງກໍປັດເຮືອນປັດຊານ. ເຮັດຢູ່ເຮັດກິນ ພໍ່ແມ່ພີ່ນ້ອງ ເປັນຄົນຂະຫຍັນນະ. ມື້ນີ້ກໍໄດ້ເບິ່ງວິຖີຊີວິດຂອງໄທເພິ່ນໃນສ່ວນໜຶ່ງເນາະ ໃນສ່ວນໜຶ່ງຂອງການດຳລົງຊີວິດເດັກນ້ອຍຊົນນະບົດເນາະ ທີ່ຫ່າງໄກຈາກຕົວເມືອງ ແລ້ວກະອາໄສຢູ່ຕາມປ່າຕາມດົງວ່າຊັ້ນຊະ. ມື້ນີ້ກໍເລີຍຢາກມາຖ່າຍທອດໃຫ້ເບິ່ງວ່າ ການດຳລົງຊີວິດຂອງເຂົາເຈົ້ານີ້ ເຂົາເຮັດແບບໃດແດ່ ການກິນການຢູ່ເນາະ ການໄປການມານະ ພໍ່ແມ່ພີ່ນ້ອງ. ເພາະວ່າມື້ນີ້ທາງນ້ອງສາວລິກໍນຸ່ງສິ້ນງາມໆ ແບບວ່າສາວລາວເລີຍນະ ພໍ່ແມ່ພີ່ນ້ອງເນາະ. ເພິ່ນກໍນຸ່ງສິ້ນນຸ່ງແພນະ ກໍແບບຈົບງາມຕາມວິຖີຊີວິດຊົນນະບົດວ່າຊັ້ນຊະ. ເອົາ ຕໍ່ໄປນີ້ບ່າວບັງຈະໄດ້ເກັບພາບບັນຍາກາດເລັກໆນ້ອຍໆເນາະ. ທາງສາວລອຍເພິ່ນກໍພຸ້ນ ປັດຂີ້ເຫຍື້ອເບີຕອງຢູ່ທາງພຸ້ນນະ ປັດເຮືອນປັດຊານໃນຍາມເຊົ້າ ພໍ່ແມ່ພີ່ນ້ອງ. ເບິ່ງ ຊິມາຖາມທາງນ້ອງສາວນຳກັນອີກວ່າ ເຄີຍກິນຢູ່ບໍ່ອາຫານແບບໃນເມືອງນີ້ ເຮີ? ເຄີຍກິນຢູ່ບໍ່? ມີເຄີຍ. ຂາໄກ່ເຄີຍກິນຢູ່ບໍ່? ມີເຄີຍນະ. ມີເຄີຍບໍ່? ໄດ້ກິນແຕ່ແຈ່ວກັບໂລະຜັກ. ໄດ້ກິນແຕ່ແຈ່ວກັບໂລະຜັກ. ແຊບຢູ່ບໍ່ ໂລະຜັກກໍໄດ້? ແຊບ. ແຕ່ວ່າຂາໄກ່ມີເຄີຍກິນ? ມີເຄີຍ. KFC ບໍ່ເຂົາວ່າ? ມີເຄີຍ. ມີເຄີຍ. ພິດຊາກໍມີເຄີຍ. ຍັງມີເຄີຍເຫັນໜ້າພິດຊາ ຈັກມັນເປັນ ມີເຄີຍເຫັນຈັກເທື່ອຊ້ຳ. ເອົ້າ ມື້ນີ້ກໍເລີຍວ່າມາຖາມນ້ອງໆເພິ່ນເນາະ ສອງຄົນ ແຕ່ເພິ່ນກໍອາໄສຢູ່ບ້ານຢູ່ຊ່ອງນີ້ແຫຼະ ແຕ່ວ່າມີເຄີຍກິນ ມີເຄີຍເຂົ້າໄປໃນຕົວເມືອງທີ່ວ່າໃຫຍ່ ແລ້ວກະຈະເລີນວ່າຊັ້ນຊະເນາະ. ຕົວນີ້ກໍເປັນອີກບົດບາດໜຶ່ງຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ ທີ່ໄດ້ຖ່າຍທອດໃຫ້ FC ໄດ້ເຫັນໄດ້ຊົມນຳກັນ. ຮອດຂັ້ນຕອນການຕັກແກງປາແລ້ວເດີບາດນີ້. ມີແຕ່ປາຄໍ່ອ້າຍຕ້ອຍກັບຜັກ ຜັກນາງຕູ້ເນາະ ເວົ້າແບບສຸພາບ ພໍ່ແມ່ພີ່ນ້ອງ. ຜັກນາງຕູ້ ຜັກມ່ວງເນາະ. ແກງປາ ສົດນ້ຳຍາມເຊົ້າ. ອັນນີ້ກໍຄືເປັນອາຫານເນາະ ອາຫານຂອງການຢູ່ການກິນນີ້ກໍຊິປະມານນີ້ເລີຍ ພໍ່ແມ່ພີ່ນ້ອງ. ເພິ່ນວ່າພ້ອມເສີບແລ້ວໄດ໋ ເພິ່ນວ່າ. ມາກິນເຂົ້ານຳກັນເດີ FC ມື້ນີ້ຄືມີອາຫານດີຫັ້ນນະ. ໂອ້ ມີອາຫານດີເນາະ. ແມ່ນ. ມີເພິ່ນລະແດ່? ລວກຜັກ ແລ້ວກະປີ້ງປາ ແກງປາ. ມີແຕ່ປາເນາະ ພໍ່ແມ່ພີ່ນ້ອງ. ເອົາ ຕົວນີ້ກໍຄືຜັກ ເປັນຜັກ ອັນນີ້ເອີ້ນວ່າຜັກເພິ່ນເລີຍກໍ ເວົ້າສູ່ FC ຟັງແດ່. ຜັກບ້ວງ ຜັກບ້ວງເນາະ ພໍ່ແມ່ພີ່ນ້ອງ ຜັກບ້ວງ ຜັກມ່ວງ ຜັກບ້ວງ. ອັນນີ້ກໍເປັນຜັກອັນໜຶ່ງທີ່ວ່ານິຍົມກັນກິນໃນເຂດຊົນນະບົດ ບາງເຮືອນ ບາງຄອບຄົວເນາະ ກໍຄືກິນແລ້ວຈະເຮັດໃຫ້ນອນຫຼັບເນາະ ນອນຫຼັບສະດວກສະບາຍເນາະ ຕົວນີ້ກໍໄດ້ ກ ກໍເລີຍເອົາມາລວກກິນຍາມເຊົ້າ. ຖ້າລວກກິນຍາມແລງນີ້ ໄປນອນນີ້ກໍຫຼັບມິ່ງແຫຼະ ພໍ່ແມ່ພີ່ນ້ອງເນາະ. ເປັນຢານອນຫຼັບອີກກໍວ່າໄດ້ນະ ຕາມຜູ້ເຖົ້າຜູ້ແກ່ເພິ່ນເຄີຍເວົ້າສູ່ກັນມາ. ທາງນ້ອງໆເພິ່ນນີ້ກະຍາມເຊົ້າກໍຈະພາກັນເກືອເປັດເກືອໄກ່ເນາະ ແຕ່ວ່າອັນນີ້ຈະເປັນສ່ວນໜຶ່ງຂອງການດຳລົງຊີວິດ ຂອງວິຖີຊີວິດ ກໍເລີຍໄດ້ມາຖ່າຍບັນຍາກາດໃຫ້ເບິ່ງໃນເວລາໜຶ່ງ ຫຼືວ່າຊ່ວງໜຶ່ງເນາະ ຂອງການເຮັດຢູ່ເຮັດກິນຕົວນີ້. ມື້ນີ້ໄດ້ຊິພາກັນໄປໃສມື້ນີ້? ບໍ່ໄດ້ໄປໃສ ຢູ່ເຮືອນ. ເອົາ ຢູ່ເຮືອນ ພາກັນພັກຜ່ອນກ່ອນເນາະ. ເພາະວ່າຊຸມເພິ່ນໄປຊ່ອຍວຽກຢູ່ບ້ານກະຫຼາງ ພີ່ນ້ອງລູກພໍ່ເຖົ້າຕາຍເນາະ ເພິ່ນກໍເລີຍໄປຊ່ອຍ ກະນອນເດິກແດ່ຫັ້ນແຫຼະ. ກໍເລີຍນ້ອງໆເພິ່ນກະອາຍຸກະ ນ້ອງລິນີ້ອາຍຸເທົ່າໃດເກາະ? 15 14 ບໍ່? ແມ່ນ 14 ຊິເຂົ້າ 15. ນ້ອງລອຍເດ້? 14 ເນຍ ເພິ່ນເລີຍເປັນເອື້ອຍ ເພິ່ນເລີຍເປັນນ້ອງຊະ. ຈັກເພິ່ນເລີຍເປັນເອື້ອຍ ເພິ່ນເລີຍເປັນນ້ອງເດີບັດນີ້. ເອົາ ມາຕິດຕາມເບິ່ງຕອນຕໍ່ໄປ ພໍ່ແມ່ພີ່ນ້ອງເນາະ ມີລຸ້ນກັນແນ່ນອນ ເພາະວ່າ FC ເພິ່ນມີເຊີໄພເດ້ ເພິ່ນວ່າ ເພິ່ນຊິມີເຊີໄພນ້ອງສາວລິ ເພິ່ນວ່າ. ມື້ນັ້ນບ່າວບັງໄດ້ຖ່າຍບັນຍາກາດອອກໄປເນາະ ໄດ້ຖາມຄວາມຮູ້ສຶກຂອງນ້ອງສາວລິ ແຕ່ວ່າຍັງບໍ່ທັນໄດ້ຖາມຄວາມຮູ້ສຶກຂອງນ້ອງສາວລອຍວ່າຊິເປັນຄືກັນບໍ່ ຕົວນີ້ເນາະ. ເພາະວ່າເຄີຍເຫັນແຕ່ເພິ່ນແຕ່ຍັງນ້ອຍໆພຸ້ນແຫຼະ ໄປຢູ່ ແຕ່ວ່າໄປແຖວລາວນີ້ເງິນເດືອນມັນກະຕ່ຳຫຼາຍ ຖ້າໄປທຽບໃສ່ທາງຝັ່ງໄທກະໄດ້ແຕ່ໃບດຽວເທົ່ານັ້ນ ພໍ່ແມ່ພີ່ນ້ອງ ໃບດຽວຫຼືສອງໃບ. ຖ້າເປັນເດັກນ້ອຍນີ້ເຂົາແຮ່ງກົດ ເຂົາເອີ້ນວ່າແນວໃດ ກົດແຮງງານລົງອີກເນາະ ກົດຄ່າແຮງລົງອີກນະ ປະມານນີ້. ຢູ່ນຳ 2-3 ເດືອນຈັ່ງໄດ້ຂຶ້ນໃຫ້ເນາະ ຂຶ້ນໃຫ້ກະແສນສອງແສນ ກະຊິສ່ຳປະເທດໄທກະຊິປະມານສາມໃບຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ຖ້າຕິດຕາມເບິ່ງນຳກັນໃນຕອນກິນເຂົ້າກິນປາເດີບັດນີ້. ຍຸບໄວເນາະ ນ້ຳຮ້ອນແຫຼະ ເອົາເສື້ອແລ້ວກໍຍຸບເລີຍ. ມາເດີ FC ມາກິນເຂົ້ານຳ ກິນເຂົ້ານຳກັນເດີ FC ກິນເຂົ້າຕອນເຊົ້າໆນະ ກິນເຂົ້າເຊົ້າເດີ ຕອນນີ້ກໍໄດ້ເນາະ. ເອົາ ພາກັນກິນເຂົ້າ ບາດນີ້ກິນເຂົ້າແລ້ວຈຶ່ງໄປວຽກໄປງານໃຜມັນ. ເຂົ້າຮ້ອນໆ ພໍ່ແມ່ພີ່ນ້ອງເນາະ. ອັນນີ້ກໍເປັນບັນຍາກາດໜຶ່ງເດີ ທີ່ວ່າບ່າວບັງໄດ້ຖ່າຍທອດວິຖີຊີວິດຂອງນ້ອງໆ ກໍຄືກິນເຂົ້າແກງປາ. ມື້ນີ້ກະອີ່ແມ່ເພິ່ນກະຍັງວາເວະຢູ່ເນາະ ກໍເລີຍວ່າຕອນນີ້ກະສວາຍແລ້ວເນາະ ເພື່ອສູ່ເພິ່ນຊິໄດ້ໄປປ່ອຍງົວ ປ່ອຍອັນນະ ປ່ອຍງົວເນາະ ໄລ່ລົງຫຼຸບ ພໍ່ແມ່ພີ່ນ້ອງ. ກໍເລີຍຕ້ອງກິນເຂົ້າກິນນ້ຳແລ້ວກໍຈຶ່ງໄລ່ໄປ ແລ້ວແມ່ກໍຈຶ່ງກິນເຂົ້າຕາມຫຼັງ ພໍ່ແມ່ພີ່ນ້ອງເອີຍ. ຊິປະມານນີ້. ເອົາ ກິນໄດ້ນ້ອງສາວລິ ຢ່າລັກອາຍເດ້. ຢ້ານວ່າອັນເປັນໄພໃໝ່ບໍ່ ຄອຍຈັບເທື່ອນ້ອຍເນາະ. ເອົາ ກະຊິປະມານນີ້ແຫຼະ ພໍ່ແມ່ພີ່ນ້ອງ ກິນເຂົ້າກິນປານຳກັນເນາະ. ຄລິບໜ້າຈຶ່ງມາພໍ້ກັນໃໝ່ ຄລິບໜ້ານີ້ມີເຊີໄພເນາະ ມີເຊີໄພ ກະຕິດຕາມເບິ່ງນຳກັນ ພໍ່ແມ່ພີ່ນ້ອງເນາະ. ແລ້ວກະຊິມາຖາມຄວາມຮູ້ສຶກຂອງນ້ອງສາວລອຍນີ້ອີກເທື່ອໜຶ່ງເນາະ ເພາະວ່າຕອນກ່ອນບ່າວບັງກໍໄດ້ຖາມຄວາມຮູ້ສຶກຂອງນ້ອງສາວລິໄປແລ້ວນະ. ຫຼັງຈາກນັ້ນບ່າວບັງກໍຈະ ໄປຊ່ອຍວຽກຢູ່ທາງບ້ານທ່າແລວ. ກໍຝາກພໍ່ແມ່ພີ່ນ້ອງ FC ຕິດຕາມ ແລະ ຮັບຊົມວິດີໂອເນາະ ຫຼືວ່າບັນຍາກາດທາງພຸ້ນອີກ ພໍ່ແມ່ພີ່ນ້ອງ. ໄປຊ່ອຍງານວັດເນາະ ເພິ່ນຈະສັງຄະທານ ກໍເລີຍວ່າໄປຊ່ອຍວຽກເພິ່ນ ພໍ່ແມ່ພີ່ນ້ອງ. ຄລິບໜ້າພໍ້ກັນໃໝ່. ຄລິບນີ້ກໍຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ ແລ້ວກໍ FC ທຸກຄົນທຸກທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມເບິ່ງວິດີໂອເນາະ ພວກນ້ອງໆນະ. ແລ້ວກະຂໍໃຫ້ FC ທຸກຄົນທຸກທ່ານຢູ່ດີມີແຮງ ແລ້ວກະມີແຕ່ຄວາມສຸກຄວາມຈະເລີນເນາະ ພໍ່ແມ່ພີ່ນ້ອງ. ເອົ້າ ສະບາຍດີ FC ກ່ອນຈາກລາແດ່ບາດໜຶ່ງ ນ້ອງສາວລິ ນ້ອງສາວລອຍ ສະບາຍດີ.